ຕົ້ນນ້ອຍໆ ມັນກໍເປັນໝາກແລ້ວເນາະ. ໝາກໂຕນີ້ເປັນຕັ້ງນ້ອຍໆ ໝາກໂຕນີ້ເປັນຂອງບ່າວບົວເນາະ ແຕ່ວ່າເພິ່ນມາຢູ່ກັບອ້າຍແກ້ວ ບ່າວບົວກໍເລີຍໃຫ້ ແຕ່ວ່າໂທລະສັບນີ້ມັນດັບຕະຫຼອດພີ່ນ້ອງ. ພີ່ນ້ອງເພິ່ນຢາກເບິ່ງເຈົ້າ ຄິດຮອດເຈົ້າຫຼາຍໆ. ແມ່ນບໍ່? ຄິດຮອດກໍດີແຫຼະ ຂອບໃຈເດີ FC ເດີ ທີ່ຄິດຮອດເດີ. ກາບທັກທາຍສະບາຍດີພີ່ນ້ອງເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະກະສະຫວັດດີພໍ່ແມ່ພີ່ນ້ອງຝັ່ງໄທກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ມື້ນີ້ທາງບ່າວບົວກໍມາອັບເດດເຮືອນນ້ອງເບີຍຄືເກົ່າພໍ່ແມ່ພີ່ນ້ອງເນາະ ເພື່ອໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງ ແລະກະຊື່ນອົກຊື່ນໃຈເນາະພີ່ນ້ອງເນາະ. ມື້ນີ້ທາງບ່າວບົວກະຊິມາຫົດຕົ້ນໄມ້ໃຫ້ເພິ່ນ ຫຼືວ່າຕົ້ນໝາກມ່ວງເນາະ. ບ່າວບົວກໍເລີຍວ່າງໆແດ່ ມື້ນີ້ກໍໄດ້ ພໍ່ແມ່ພີ່ນ້ອງເອີຍ. ເລີຍຈັກໜ້ອຍບ່າວບົວກໍຊິໄດ້ໂທຖາມຂ່າວນ້ອງຄືເກົ່າຫັ້ນແຫຼະເນາະ. ເຫັນເມື່ອກີ້ເນາະ ນ້ອງເພິ່ນໂທຫາບ່າວບົວ ແຕ່ວ່າທາງບ່າວບົວກໍບໍ່ໄດ້ຮັບພີ່ນ້ອງເນາະ. ທາງບ່າວບົວກໍໄດ້ຂັບລົດມາພີ້ ກໍເລີຍບໍ່ໄດ້ຮັບພີ່ນ້ອງເອີຍ. ດຽວບ່າວບົວກໍຊິໄດ້ຫົດຕົ້ນໄມ້ໃຫ້ເພິ່ນເນາະ ແລ້ວກໍບ່າວບົວກໍຊິໄດ້ໂທຫາທາງນ້ອງເພິ່ນກໍໄດ້ພີ່ນ້ອງເອີຍ. ມື້ນີ້ເນາະ ກໍທາງບ່າວບົວກໍຄິດຮອດຄິດເຖິງເພິ່ນແຫຼະ ແລ້ວກໍທາງບ່າວບົວກໍໄດ້ຄຸຍກັບນ້ອງເພິ່ນເລື້ອຍໆຫັ້ນແຫຼະເນາະ ກໍໄດ້ໂທຫາກັນຫັ້ນແຫຼະພີ່ນ້ອງເອີຍ. ກໍທາງນ້ອງເບີຍກໍໄດ້ ທາງບ່າວບົວກໍໄດ້ຖາມຂ່າວ ຫຼືວ່າ ແລ້ວກໍໄດ້ບອກນ້ອງເພິ່ນເນາະ ໃຫ້ເພິ່ນສູ້ໆເນາະພີ່ນ້ອງເນາະ. ກະບ່າວບົວກະບໍ່ໄດ້ມີຫຍັງມາຝາກພໍ່ແມ່ພີ່ນ້ອງເນາະ ກໍຄືເຮືອນເພິ່ນຫັ້ນແຫຼະພີ່ນ້ອງເອີຍ ມາອັບເດດໃຫ້ເລື້ອຍໆເນາະ. ແລ້ວກະບ່າວບົວກໍໄດ້ເບິ່ງແຍງເຮືອນເພິ່ນຄືເກົ່າຫັ້ນແຫຼະພີ່ນ້ອງເອີຍ. ໂທ້ ພີ່ນ້ອງເອີຍ ບັນຍາກາດເຮືອນເພິ່ນກໍດີໆເນາະ. ບ່າວບົວກໍໄດ້ເບິ່ງເຮືອນຊານເພິ່ນຫັ້ນແຫຼະພີ່ນ້ອງເອີຍ. ໂທ້ ເຮືອນເພິ່ນກໍໄດ້ ພໍ່ແມ່ພີ່ນ້ອງເອີຍເນາະ. ໄປ ກ່ອນອື່ນບ່າວບົວກໍຊິພາພໍ່ແມ່ພີ່ນ້ອງເນາະ ມາຫົດຕົ້ນໝາກມ່ວງໃຫ້ເພິ່ນກ່ອນ ພໍ່ແມ່ພີ່ນ້ອງເອີຍ. ອັນນີ້ກໍຄືຕົ້ນຕອນນັ້ນເນາະພີ່ນ້ອງເອີຍ. ຕົ້ນອີ່ຫຍັງພີ່ນ້ອງ? ຕົ້ນທີ່ບ່າວບົວໄປໃຫ້ຕອນນັ້ນເນາະ. ຕົ້ນອີ່ຫຍັງເກາະ? ຕົ້ນແປ້ງນົວເນາະພີ່ນ້ອງເນາະ. ແຕ່ວ່າມັນບໍ່ເກີດ ຫຼືວ່າຈັ່ງໃດພີ່ນ້ອງ ມັນບໍ່ມີຄົນດູແລເນາະພີ່ນ້ອງ ກໍເລີຍມັນບໍ່ເກີດເນາະ. ນີ້ກໍຄືຕົ້ນໝາກມ່ວງເນາະ ກໍຄືມື້ນີ້ມັນແດດແດ່ພີ່ນ້ອງ ກໍເລີຍຊິເອົານ້ຳມາຫົດໃຫ້ພີ່ນ້ອງເອີຍ. ໄປພີ່ນ້ອງ ໂທ້ ນີ້ເອົາຄຸນະພີ່ນ້ອງ ມັນບໍ່ມີກະສາມເນາະ ມັນບໍ່ມີບົວ ວ່າງ່າຍບົວເນາະ. ໂອ້ ເຮືອນເພິ່ນເນາະ ມື້ນີ້ບ່າວບົວກໍໄດ້ມາອັບເດດໃຫ້ເພິ່ນຄືເກົ່າຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ໂອ້ ຕົ້ນອັນນັ້ນເນາະພີ່ນ້ອງເນາະ ຕົ້ນຫຍັງວະ? ຜັດກະເພົາ ຕົ້ນກະເພົາພີ່ນ້ອງເນາະ ບໍ່ແມ່ນຕົ້ນຜັດກະເພົາ ຕົ້ນກະເພົາພີ່ນ້ອງເອີຍ. ໂອ້ ເນາະພີ່ນ້ອງເອີຍ ຕົ້ນກະເພົາເນາະ ເປັນເຊີຍພີ່ນ້ອງເອີຍ. ນີ້ກໍຕົ້ນກ້ອຍເນາະ ເພິ່ນໄດ້ປູກ ທາງແມ່ເພິ່ນປູກໄວ້ເບິດເນາະ ພີ່ນ້ອງເອີຍ. ນີ້ໆ ອັນນີ້ກໍຜັກບົ້ວພີ່ນ້ອງເອີຍນີ້ ແຕ່ວ່າບໍ່ມີຄົນດູແລເນາະ ມັນກໍເລີຍຕາຍເນາະພີ່ນ້ອງເອີຍ. ຈັ່ງໃດ ຄືວ່າມັນຫຼຸດໄປທາງນີ້ ນີ້ ທໍ່ນົງທໍ່ນ້ຳເພິ່ນກະຢູ່ລຽບຮ້ອຍພີ່ນ້ອງເອີຍ. ນີ້ ສະວິດເພິ່ນກະໃສ່ລຽບຮ້ອຍເນາະພີ່ນ້ອງເນາະ ສະວິດເປີດນ້ຳ. ດຽວບ່າວບົວຊິລອງເປີດໃຫ້ພໍ່ແມ່ພີ່ນ້ອງ FC ນັ້ນ ນີ້ ໂອ້ໂຫ ຂອງແທ້ ຂອງແທ້. ດຽວບ່າວບົວຊິເອົາຄຸ ໂອ້ ແຕກພີ່ນ້ອງ ແຕກ. ເຄເນາະພີ່ນ້ອງ ບ່າວບົວກໍຊິເອົາອີກຫຼາຍໆຄຸມາຫົດໃຫ້ນ້ອງເພິ່ນເນາະ. ບໍ່ມີຄົນຢູ່ ບ່າວບົວກໍຊິມາເບິ່ງແຍງໃຫ້ເນາະພີ່ນ້ອງ. ງາມເດ້ພີ່ນ້ອງເອີຍ. ຕົວນີ້ບ່າວບົວກໍຊິຫົດໃຫ້ເບິດເນາະ. ບໍ່ຮູ້ວ່າຕົ້ນອີ່ຫຍັງພີ່ນ້ອງ. ຕົ້ນອີ່ຫຍັງວະ? ກໍຄືຕົ້ນມະມ່ວງເພິ່ນເນາະພີ່ນ້ອງເນາະ. ມື້ນີ້ແດດພີ່ນ້ອງເອີຍ ມັນແດດ ກໍເລີຍບ່າວບົວຊິມາຫົດຊ່ວງແລງໆເນາະ. ບາງທີກໍເຮັດຕອນເຊົ້າພີ່ນ້ອງເນາະ ນັ້ນນີ້ເນາະ. ບ່າວບົວກໍຊິອະນາໄມໃຫ້ຮຽບຮ້ອຍພີ່ນ້ອງເອີຍ ແລ້ວກໍຊິເກັບພວກໄມ້ເສດເນາະພີ່ນ້ອງ. ບ່າວບົວກໍຊິເຮັດຫຼາຍຄອນເທັນຢູ່ພີ່ນ້ອງເນາະ. ມີໄມ້ຊົງໄມ້ເສດ ບ່າວບົວກໍຊິເກັບໄວ້ທາງຂ້າງເບິດ ພໍ່ແມ່ພີ່ນ້ອງເອີຍ. ເຫັນບໍ່ພີ່ນ້ອງ? ເອົາຫຍັງຄຸໜຶ່ງພີ່ນ້ອງເອີຍ ຫົດໃຫ້ມັນອີ່ມຕົວເນາະພີ່ນ້ອງ. ໄປພີ່ນ້ອງເອີຍ ດຽວບ່າວບົວຫົດແລ້ວ ບ່າວບົວກະຊິໄດ້ໂທຫານ້ອງເບີຍເນາະພີ່ນ້ອງເນາະ ວ່າເປັນຈັ່ງໃດ ຢູ່ດີມີແຮງບໍ່ເນາະ. ພີ່ນ້ອງ ປາດເນາະພີ່ນ້ອງເອີຍ ເຮົາສະອອນອີ່ຫຼີພໍ່ແມ່ພີ່ນ້ອງເອີຍ ມັນເກີດເນາະ. ໝາກນ້ອຍໆມັນກໍເປັນພີ່ນ້ອງເອີຍ ຕົ້ນນ້ອຍໆມັນກໍເປັນໝາກແລ້ວເນາະພີ່ນ້ອງເອີຍ. ເຮົາສະອອນອີ່ຫຼີພີ່ນ້ອງເອີຍ ຢາກໄດ້ເບ້ຍມັນເດ້ເນາະພີ່ນ້ອງ ຄືຊິດີເນາະ. ຫຼືວ່າເຂົາຂາຍຢູ່ໃສພີ່ນ້ອງເນາະ ສາມາດຄອມເມັນໄດ້ເນາະພີ່ນ້ອງ. ບ່າວບົວຢາກໄດ້ມາປູກໄວ້ຢູ່ເຮືອນເນາະ. ໂອ້ ສະອອນອີ່ຫຼີເນາະ ນ້ອຍໆກໍໝາກເຊີຍພີ່ນ້ອງເອີຍ. ຄັນວ່າມີຄົນດູແລນີ້ແຮ່ງດີພີ່ນ້ອງ ໃສ່ຝຸ່ນໃສ່ຫຍັງເນາະ. ຫົດມັນເລື້ອຍໆພີ່ນ້ອງ ມັນກະງາມເອງດອກ ຫົດເພາະວ່າມັນແດດເນາະພີ່ນ້ອງເອີຍ. ນີ້ ຫົດຕົ້ນມັນອີກ ພີ່ນ້ອງເອີຍ. ໂອ້ ຄັກອີ່ຫຼີພີ່ນ້ອງເອີຍເນາະ. ເຮືອນນ້ອງເບີຍເພິ່ນ ບັນຍາກາດເນາະ. ດຽວບ່າວບົວຊິເກັບພວກອັນນີ້ກ່ອນເນາະ ໃຫ້ມັນແບບວ່າມັນສະອາດຫັ້ນນະພີ່ນ້ອງເອີຍ. ໄປ ບ່າວບົວຊິໄປເອົາໄວ້ຢູ່ນີ້ກ່ອນພີ່ນ້ອງ ຄຸ. ໂອເຄເນາະພີ່ນ້ອງ ດຽວບ່າວບົວຊິທຳຄວາມສະອາດກ່ອນເນາະ. ແຕ່ວ່າເນາະ ບ່າວບົວເຫັນກ້ອນຫີນເນາະພີ່ນ້ອງ ມັນແປກຈາກໝູ່ເນາະ ນີ້ ມັນແບບເປັນແດງໆ ພີ່ນ້ອງເອີຍ ກ້ອນຫີນເນາະ ມັນແບບມັນແປກໆ ພີ່ນ້ອງເອີຍ. ດຽວບ່າວບົວຊິເອົາໄວ້ໝົດ. ນີ້ໆ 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 ມາ ເອົາ ເປັນແນວໃດນີ້ ເປັນຈັ່ງໃດ? ປ້າ ພີ່ນ້ອງ ເຈີຂອງແທ້ເນາະ ເຈີເຂົາກັດ ຕາຍ. ຈື່ຢູ່ບໍ່? ຈື່ຂ້ອຍຢູ່ບໍ່? ຫຶ? ຈື່ຢູ່ໄໝ? ມ້າໂຕນີ້ເປັນຕັ້ງນ້ອຍໆ ມ້າໂຕນີ້ເປັນຂອງບ່າວບົວເນາະ ແຕ່ວ່າເພິ່ນມາຢູ່ກັບອ້າຍແກ້ວ ບ່າວບົວກໍເລີຍໃຫ້ເພິ່ນເນາະ ເພາະວ່າຮີດຄົນລາວ ເວລາເຂົາວ່າ ເວລາມ້າມັນຊິໄປຢູ່ໃນໃສກໍຕ້ອງປ່ອຍເຂົາໄປພີ່ນ້ອງເອີຍ ແຕ່ເພິ່ນກໍຍັງຈື່ເຮົາຢູ່ພີ່ນ້ອງ. ໄດ້ໃຫຍ່ປະແລ້ວປະນີ້ ແຕ່ວ່າຖືກເຂົາກັດພີ່ນ້ອງເອີຍ ເຫັນບໍ່ນີ້ ປ້າໂທ້ ບໍ່ແມ່ນແຂ້ງຫັກຂາຫັກແລ້ວວະນີ້. ຖືກອີ່ຫຍັງນີ້ ເຂົາກັດມັນພີ່ນ້ອງເອີຍ ເຫັນບໍ່ນີ້ ໃນຕີນມັນນີ້ເຂົາກັດ ໂດນເຂົາກັດພີ່ນ້ອງເອີຍ. ຢ່າງນ້ອຍໆນີ້ມັນກະຍັງຢູ່ນຳບ່າວບົວເນາະ ພັນມັນໃຫຍ່ມາແລ້ວກະ ບ່າວບົວເລີຍທ່ຽວໄປມາເຮືອນອ້າຍແກ້ວ ກໍເລີຍມາ ມັນມາຢູ່ນຳອ້າຍແກ້ວເລີຍພີ່ນ້ອງເອີຍ. ເຮົາກໍເລີຍໃຫ້ເພິ່ນພີ່ນ້ອງເນາະ ເພາະວ່າຄົນລາວນີ້ເວລາເຂົາເອີ້ນວ່າ ເວລາມ້າມັນຊິຢູ່ໃສຫັ້ນ ເຮົາບໍ່ຕ້ອງໄປເອົາມັນເນາະພີ່ນ້ອງ ເພາະວ່າເຮົາກໍຕ້ອງໄດ້ປ່ອຍມັນນະພີ່ນ້ອງເນາະ ເປັນແນວນັ້ນເນາະ ກໍເລີຍປ່ອຍໃຫ້ອ້າຍແກ້ວເພິ່ນພີ່ນ້ອງເອີຍ. ເພາະວ່າບ່າວບົວໄປເອົາສອງເທື່ອມັນບໍ່ມາເນາະ. ໂຕນີ້ບ່າວບົວຊິໄປປົກໃສ່ເນາະ ອັນນັ້ນເດ້. ສະອາດລຽບຮ້ອຍມັນເນາະ ເຮັດແຕ່ປະຕູເພິ່ນເນາະ ຈັ່ງນັ້ນເມືອຈັ່ງອັດເນາະພີ່ນ້ອງ. ສະອາດຢູ່ໜ້ອຍໜຶ່ງພີ່ນ້ອງເອີຍ ເກັບທຳຄວາມສະອາດທັງນ້ອງເພິ່ນພີ່ນ້ອງເອີຍ. ລຽບຮ້ອຍເນາະພີ່ນ້ອງ. ດຽວບ່າວບົວຊິລອງໂທຖາມນ້ອງເບີດກ່ອນ. ແຕງເພິ່ນກໍບໍ່ມັກຈັກເທື່ອ ຄັນມັກນີ້ບ່າວບົວຊິເກັບມາກິນເນາະພີ່ນ້ອງເອີຍ ມັນບໍ່ມັກ. ໂອເຄພີ່ນ້ອງ ຕອນນີ້ບ່າວບົວຊິລອງ ຖາມນ້ອງເບີຍກ່ອນພີ່ນ້ອງເນາະ ຊິໂທເພິ່ນເນາະ. ໂອ້ຍ ຊິຕິດ. ວ່າດັບເຄື່ອງອີກແລ້ວພີ່ນ້ອງເອີຍ ນະ ມັນປິດເຄື່ອງ ຣີສະຕາດເອງຕະຫຼອດ ບໍ່ເປັນຫຍັງພີ່ນ້ອງ. ນີ້ແຫຼະອາການໂທລະສັບຂອງໂຕນີ້ເນາະພີ່ນ້ອງເນາະ. ແບັດມັນກໍຍັງ 40 ປາຍນາທີ 40 ປາຍເປີເຊັນແລ້ວພີ່ນ້ອງເອີຍ. ແບັດມັນຍັງ 40 ປາຍເປີເຊັນ ຍັງເບິດ. ບໍ່ໄດ້ ມັນຣີສະຕາດຕະຫຼອດພີ່ນ້ອງເອີຍ. ເບິ່ງ ເຮົາບໍ່ໄດ້ປິດເຄື່ອງ. ໂອເຄພີ່ນ້ອງ ກໍຄືເມື່ອກີ້ທາງນ້ອງເພິ່ນໂທກັບເນາະພີ່ນ້ອງ ແຕ່ວ່າໂທລະສັບນີ້ມັນດັບຕະຫຼອດພີ່ນ້ອງ. ຄັນປ່ຽນ ເພາະວ່າເຮົາໄດ້ໄປຖາມທາງຊ່າງເພິ່ນແລ້ວເນາະພີ່ນ້ອງເນາະ ກໍຄືທາງຊ່າງເພິ່ນບອກວ່າມັນເປັນນຳບອດເນາະພີ່ນ້ອງ ບອດເນາະ. ກໍງຶດຄືກັນພີ່ນ້ອງ ເປັນນຳບອດ ແຕ່ວ່າແບັດມັນກະ ເຮົາບໍ່ໄດ້ຫຼິ້ນມັນກະເບິດພີ່ນ້ອງເອີຍ. ເບິ່ງເວລານີ້ ດັບອີກແລ້ວ. ປ່ຽນບອດນີ້ກໍສ່ຳວ່າປ່ຽນຕົວເຄື່ອງໃໝ່ເນາະພີ່ນ້ອງ ກະລ້ານໜຶ່ງ ລ້ານຫ້າພີ່ນ້ອງ ລ້ານຫ້າເນາະ ປ່ຽນບອດໃໝ່. ປ້າ ຮ້ອນອີ່ຫຼີ. ດັບອີກແລ້ວ ຮຽບຮ້ອຍພີ່ນ້ອງ. ວ່າຊິໂທໂທລະສັບໂຕນີ້ເນາະ ເພາະວ່າໂທລະສັບໂຕນີ້ເຮົາອັດຄລິບເນາະ ໂທລະສັບໂຕນີ້ເຮົາຊິຕິດຕໍ່ຫານ້ອງເພິ່ນ. ມີເງິນຈັກ 20-30 ລ້ານນະແມ່ ຊິຊື້ໄອໂຟນໂປຣແມັກເນາະ. ບໍ່ໄດ້ ບໍ່ຟື້ນແລ້ວ. ມັນກໍໂທບໍ່ໄດ້ເນາະ ໂທໄດ້ຢູ່ ແຕ່ວ່າກະບໍ່ໄດ້ອັດຄລິບເນາະພີ່ນ້ອງເນາະ ໂທທາງນ້ອງເພິ່ນ. ໂອ້ ເປັນແນວໃດວະ? ດຽວ ມັນຍັງຣີສະຕາດໃໝ່ຢູ່. ຮ້ອນກວ່າໄອໂຟນອີກ ເພາະວ່າມັນຣີສະຕາດຕະຫຼອດ ມັນກໍຮ້ອນເນາະ. ຕິດຢູ່ ຕິດຢູ່ພີ່ນ້ອງ. ສັນຍານບໍ່ແຮງຈານເອີຍ. ເພິ່ນວ່າສັນຍານບໍ່ແຮງ. ໂທແລ້ວ ໂທແລ້ວ ຕິດແລ້ວ ຕິດແລ້ວພີ່ນ້ອງ ຕິດແລ້ວເນາະ ຕິດແລ້ວ ຕິດແລ້ວພີ່ນ້ອງ. ອາໂລ ສະບາຍດີ. ສະບາຍດີ. ໂອ້ ຍັງສະພາບເດີມສະພາບເກົ່າເນາະພີ່ນ້ອງ. ແມ່ນໆ ນີ້ຢູ່ເຮືອນນີ້ ຂ້ອຍໄປຫົດອັນນັ້ນ ຕົ້ນມະມ່ວງໃຫ້ເຈົ້າ. ປ້າດຸ ອັນນີ້ເຮືອນຂ້ອຍແມ່ ປິ່ນໃຫ້ລາວເບິ່ງແດ່ດູ. ເອີ ຢາກເບິ່ງເຮືອນບໍ່? ເອົ້າ ຮຽບຮ້ອຍ ສັນຍານ ສັນຍານ. ເປົ່າອີກພີ່ນ້ອງເອີຍ ໂທລະສັບກໍລຳບາກອີ່ຫຼີ. ວ່າໂທລະສັບໂຕນີ້ເນາະ ແລກໆເນາະ ບ່າວບົວມັກກ່ອງມັນງາມພີ່ນ້ອງ ກ່ອງມັນ. ຄັນບ່າວບົວມີເງິນ ບ່າວບົວຊິມາສ້ອມໃໝ່ເນາະ ໂຕນີ້. ເຮົາມັກກ່ອງມັນຄືກ່ອງໄອໂຟນເນາະ ແຕ່ວ່າກ່ອງໂຕນີ້ບໍ່ງາມເນາະ. ຮຽບຮ້ອຍ ບໍ່ມີສັນຍານພີ່ນ້ອງ ທາງນັ້ນບໍ່ມີສັນຍານ. ດຽວຊິຕັດສາຍນ້ອງເພິ່ນກ່ອນນະ ເຫັນບໍ່? ພີ່ນ້ອງ ບ່າວບົວໄດ້ໂທອີກພີ່ນ້ອງເນາະ. ອາໂລ ເປີດກ້ອງ ຄ່ອຍແຮງນະອາຈານນະ ຄ່ອຍແຮງອາຈານ. ເອົາແຫຼະ ເປັນຈັ່ງໃດ ຢູ່ດີມີແຮງບໍ່ທາງນັ້ນ? ບົວກໍຢູ່ດີມີແຮງ. ປ້າ ເຮືອນ ຢາກເຫັນບໍ່ເຮືອນ? ຮະ? ນີ້ເຮືອນ ດຽວຊິຖ່າຍໃຫ້ເບິ່ງເດີ. ໂອເຄ ເຈົ້ານາຍຖ່າຍຮູບສົ່ງມາແດ່ເດີ ແມ່ຢາກເບິ່ງ. ນີ້ FC ທັກທາຍ FC ກ່ອນແມ່ເຮີ້ຍ. ສະບາຍດີເດີ FC ເດີ ປິ່ນໝາກເຜັດຢູ່ຕອນນີ້. ໂອ້ ປິ່ນໝາກເຜັດເນາະ. ເຮັດຫຍັງ? ກິນເຂົ້າກິນນ້ຳແລ້ວບໍ່? ຕຳແຈ່ວຕົ້ມປານີ້ແຫຼະ. ປາດໂທ້ ຢາກກິນເດ້ພີ່ນ້ອງເອີຍ ເປັນຕາແຊບອີ່ຫຼີ. ຕົ້ມປາດຸກ. ປາ ກະແຊບແລ້ວ ອາຫານແຊບແລ້ວເນາະພີ່ນ້ອງ. ພີ່ນ້ອງເພິ່ນຢາກເບິ່ງເຈົ້າ ຄິດຮອດເຈົ້າຫຼາຍໆ. ແມ່ນບໍ່? ຄິດຮອດກະດີແຫຼະ ຂອບໃຈເດີ FC ເດີ ທີ່ຄິດຮອດເດີ. ໂອ້ ໂດຍ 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 ແມ່ນ FC ຄິດຮອດເຈົ້າຫຼາຍຂະໜາດ ເພິ່ນຢາກເຫັນເຈົ້າເດ້. ໂອ້ ສັນຍານບໍ່ແຮງພີ່ນ້ອງ. ນີ້ແຫຼະ ນີ້ເດ້ ປິດໝາກເຜັດເຕັມຄຳ. ໂອ້ ໂດຍ ໂດຍ ໂດຍ. ເອົາ ຈັ່ງໃດກໍສູ້ໆຕໍ່ໄປເດີນ້ອງເດີ. ໂອເຄ. ເອົາ ສູ້ໆຕໍ່ໄປ ຕັ້ງໃຈ ຕັ້ງໃຈ. ດຽວເມືອຮອດເຮືອນ ແມ່ນ ເອົາ ສູ້ໆຕໍ່ໄປ. FC ກໍຄິດຮອດຄິດເຖິງເຈົ້າຫັ້ນແຫຼະ FC ກໍໃຫ້ຂ້ອຍໂທຫາເຈົ້າເລື້ອຍໆ. ເຮືອນຊານເຮົາກໍມາເບິ່ງ ຂ້ອຍກໍໂທມາຫຼິ້ນນຳຢູ່. ໂອ້ ເປັນໄດ ຜົມຍາວແລ້ວບໍ່? ຜົມຍາວແລ້ວເນາະທາງນັ້ນ. ພີ່ນ້ອງ ຜົມຍາວແລ້ວນ້ອງເບີຍເນາະ. ຄັນຊັ້ນຕອນເພິ່ນຢູ່ນີ້ບໍ່ໄດ້ຍາວຈັກເທື່ອພີ່ນ້ອງ ບໍ່ຕັດໃຫ້ຕະຫຼອດເນາະ. ປາດໂທ້ ເອົາ ຈັ່ງໃດກໍສູ້ໆຕໍ່ໄປ ຕັ້ງໃຈ ຕັ້ງໃຈເນາະ. ເປັນກຳລັງໃຈໃຫ້. ເຮືອນເຈົ້າກໍງາມໆ ດຽວຊິຖ່າຍໃຫ້ເບິ່ງເດີ ເຮືອນເດີ. ນີ້ ສະອາດເບິດ ເຮົາອະນາໄມໃຫ້ ເຫັນບໍ່? ດີນະ ເຮືອນຊານບ້ານຊ່ອງເຮົາເບິ່ງໃຫ້ເບິດ. ເຮືອນຊານບ້ານຊ່ອງ ເຮົາມາອະນາໄມໃຫ້ນີ້ນະ ເບິ່ງ ດູແລເບິ່ງແຍງໃຫ້ ຕົ້ນໝອກຕົ້ນໄມ້ກໍເບິ່ງໃຫ້ເບິດ. ດຽວຊິຂຶ້ນໄປເປີດໄຟອີກຈັກໜ້ອຍ. ແມ່ຂ້ອຍກະບໍ່ເບິ່ງດອກ ແນວກະເທື່ອກະໄດ້ມາຢ້ຽມກັນປະມານ ຄັນຢາກບໍ່ເບິ່ງກະເດືອນສອງເດືອນນີ້ແຫຼະ. ໂອ້ ດີໆໆ ໂດຍໆໆ ເອົາ ຕັ້ງໃຈ ຕັ້ງໃຈ ສູ້ໆຕໍ່ໄປ. ເອົາ ພີ່ນ້ອງ ກໍຊິປະມານນັ້ນເນາະ. ເອົາ ຈັ່ງໃດກະ ໂອເຄເນາະ ຈັ່ງໃດອ້າຍກໍຊິໄດ້ວ່າງກັນເດີ. ເອົາ ຢູ່ດີມີແຮງເນາະ. ຖ່າຍຮູບພາບເຕີມາໃຫ້ຂ້ອຍເບິ່ງແດ່ເດີ. ໂດຍ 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 ໂອເຄ ໂອເຄ ຢູ່ດີມີແຮງນ້ອງ ຢູ່ດີມີແຮງ ຢູ່ດີມີແຮງເດີ. ໂອເຄ ໂອເຄ ຂ້ອຍຄາເຮັດ ໂດຍ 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 ອ້າວ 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 ໂອເຄ ຢູ່ດີມີແຮງ ເອົ້າ ໂອເຄເນາະພີ່ນ້ອງເນາະ ບ່າວບົວກໍໄດ້ຕັດສາຍນ້ອງເພິ່ນໄປຮຽບຮ້ອຍພີ່ນ້ອງເນາະ. ດຽວບ່າວບົວກໍຊິໄດ້ຖ່າຍອັນນ່າ ຮູບເຮືອນໃຫ້ເພິ່ນພີ່ນ້ອງເອີຍ ເພາະວ່າເນາະ ບັນຍາກາດເນາະ. ຖ່າຍໄວ້ທາງຂ້າງພີ່ນ້ອງເອີຍ. ໂອເຄເນາະພີ່ນ້ອງເນາະ ທາງບ່າວບົວກະອັນນ່າ ຖ່າຍໃຫ້ນ້ອງເພິ່ນເນາະພີ່ນ້ອງເນາະ. ໂທລະສັບໂຕນີ້ມັນ ຄັນເຮົາເປົ່າມັນຮ້ອນພີ່ນ້ອງເອີຍ ດຽວຊິປິດແນັດມັນກ່ອນ. ກະໂອເຄເດີພີ່ນ້ອງເນາະ ມື້ນີ້ບ່າວບົວກະບໍ່ໂທຖາມຂ່າວທາງນ້ອງເພິ່ນພີ່ນ້ອງເນາະ. ບ່າວບົວກະດີອົກດີໃຈເນາະ ທີ່ໄດ້ຄຸຍກັບນ້ອງເພິ່ນພີ່ນ້ອງເອີຍ. ເພິ່ນກະຄິດຮອດຄິດເຖິງຄືເກົ່າຫັ້ນແຫຼະເນາະ ບ່າວບົວກະໃຫ້ກຳລັງໃຈທາງນ້ອງເພິ່ນພີ່ນ້ອງເອີຍ ເນາະ. ເອົາພີ່ນ້ອງ ສຳລັບຄລິບນີ້ບ່າວບົວກະຊິໄດ້ປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເນາະ. ກ່ອນອື່ນກໍຢ່າລືມຝາກກົດໄລກົດຕິດຕາມໃຫ້ບ່າວບົວແດ່ເດີພີ່ນ້ອງເອີຍ ເພື່ອເປັນກຳລັງໃຈໃຫ້ບ່າວບົວເຮັດຄລິບຕໍ່ໆໄປພີ່ນ້ອງເນາະ. ເອົາ ສຳລັບຄລິບນີ້ບ່າວບົວກະຊິຂໍກ່າວຄຳວ່າ ສະບາຍດີເດີພີ່ນ້ອງເອີຍ ບາຍບາຍພີ່ນ້ອງ.